ສະນັ້ນອີກເທື່ອໜຶ່ງກໍຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ມີກຽດ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງ. ໃນນາມຕາງໜ້າທາງການນຳກະຊວງສາທາລະນະສຸກ ກໍຄືຄະນະຮັບຜິດຊອບການໃໝ່, ຂ້າພະເຈົ້າຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນຢ່າງສູງມາຍັງບັນດາສະມາຊິກສະພາແຫ່ງຊາດ ທີ່ວ່າໄດ້ປະກອບຄຳເຫັນບາງເຈາະ ລວມທັງການສະເໜີ ເພື່ອວ່າເຮັດໃຫ້ກົດໝາຍສະບັບດັ່ງກ່າວນີ້ອອກມາຄົບຖ້ວນສົມບູນ ແລະ ກໍສາມາດນຳໃຊ້ໄດ້ຢ່າງມີປະສິດທິພາບ, ປະສິດທິຜົນ. ສຳຄັນທີ່ສຸດກໍແມ່ນການຮັກສາສຸຂະພາບຂອງພໍ່ແມ່ປະຊາຊົນ. ເພາະວ່າກົດໝາຍຢານີ້ ຫຼືວ່າຜະລິດຕະພັນການແພດນີ້ສຳຄັນທີ່ສຸດ. ຖ້າວ່າພວກເຮົາມາເບິ່ງຕົວເລກການຟອກໄຂຫຼັງຢູ່ໃນປັດຈຸບັນນີ້ ຂອບເຂດທົ່ວປະເທດນີ້ສູງຫຼາຍ ບັນດາທ່ານ. ບາງຄົນເຈັບຍັງສະເໜີຂ້າພະເຈົ້າວ່າ ເປັນໄປໄດ້ບໍ່ ຂໍຕັ້ງມູນນິທິໜຶ່ງຂຶ້ນມາ, ເພາະການຟອກໄຂຫຼັງນີ້ຕ້ອງຟອກຕະຫຼອດຊີວິດ. ຄ່າໃຊ້ຈ່າຍນີ້ມັນສູງ, ອຸປະກອນສູງ, ເຄມີນຳເຂົ້າກໍສູງ. ສະນັ້ນຢູ່ໃນຈຸດນີ້ ຂ້າພະເຈົ້າຄິດວ່າກົດໝາຍດັ່ງກ່າວນີ້ສຳຄັນທີ່ສຸດ ເພື່ອຈະເປັນການຄວບຄຸມ, ໂດຍສະເພາະແມ່ນການເຮັດຜິດກົດລະບຽບ ຫຼືວ່າຜິດກົດໝາຍຕ່າງໆ ທີ່ວ່າພວກເຮົາຈະກຳນົດ ຫຼືວ່າຮັບເອົາຢູ່ໃນກອງປະຊຸມຊຸດນີ້ນີ້. ສະນັ້ນຕໍ່ກັບຄຳສະເໜີເນາະ, ອັນນີ້ຂ້າພະເຈົ້າຂໍຕອບຄຳສະເໜີກ່ອນ ເພາະວ່າສຳຄັນທີ່ສຸດ ກໍຄືທາງສະມາຊິກສະພາແຫ່ງຊາດພວກເຮົາທີ່ມີຄຳເຫັນວ່າ ຜະລິດຕະພັນການແພດນີ້ນະ ມັນລວມເອົາຢາແລ້ວບໍ່? ທີ່ຈິງນີ້ ອັນນີ້ຂ້າພະເຈົ້າໃນນາມຄະນະຮັບຜິດຊອບຈະໄດ້ນຳເອົາໄປປຶກສາຫາລືນຳຄະນະກຳມະການຕື່ມ, ເພາະວ່າຜະລິດຕະພັນການແພດນີ້ເວົ້າແລ້ວມັນກໍລວມໝົດ. ອັນໜຶ່ງມັນຈະມີຢາເນາະ, ມີທັງຢາຫຼວງ, ຢາພື້ນເມືອງ, ຢາຊີວະພາບນີ້. ອັນທີສອງກໍແມ່ນອຸປະກອນການແພດ, ເຊັ່ນວ່າພວກ CT ພວກ MRI ພວກອັລຕຣາຊາວ ພວກນີ້ ມັນຈະນອນຢູ່ຫັ້ນໝົດ. ຈຸດທີສາມກໍແມ່ນເລື່ອງຜະລິດຕະພັນອື່ນໆ, ຈະແມ່ນບັນດາອຸປະກອນຜ່າຕັດ, ອາຫານເສີມ ຫຼືວ່າຜະລິດຕະພັນທີ່ວ່າດູແລສຸຂະພາບຂອງຜິວໜັງຕ່າງໆ. ອັນນີ້ຂໍຮັບເອົາເພື່ອໄປປຶກສານຳຄະນະຕື່ມ. ສຳລັບການສົ່ງເສີມການຜະລິດພາຍໃນແລ້ວ, ຖືວ່າປັດຈຸບັນນີ້ເຮົາມີຢູ່ໂຮງງານຜະລິດທັງໝົດນີ້ ທັງຢາອຸປະກອນນີ້ 19 ແຫ່ງເນາະ. ໃນນັ້ນຈະມີສອງແຫ່ງເປັນໂຮງງານລັດວິສາຫະກິດເລກ 2 ເລກ 3 ນີ້ ທີ່ວ່າທາງຂະແໜງການສາທາລະນະສຸກພວກເຮົາຄຸ້ມຄອງ. ແລ້ວປັດຈຸບັນນີ້ພວກເຮົາກຳລັງປະຕິຮູບສອງໂຮງງານດັ່ງກ່າວເນາະ, ຄະນະປະຕິຮູບກຳລັງລົງໄປຢູ່ເນາະ. ສະນັ້ນຕໍ່ກັບຄຳຖາມເຈາະຈີ້ມຂອງບັນດາທ່ານ, ຂ້າພະເຈົ້າຈະມີຄຳເຫັນຊີ້ແຈງບາງຈຸດເນາະ. ທີ່ຈິງກໍມີຫຼາຍຫັ້ນແຫຼະຢາກຊີ້ແຈງ, ແຕ່ວ່າອີງໃສ່ເວລາ 20-25 ນາທີ ອາດຈະບໍ່ໄດ້ຊີ້ແຈງໝົດເນາະ, ແຕ່ວ່າຈະຊີ້ແຈງຈຸດທີ່ວ່າບັນດາຜູ້ແທນ ຫຼືວ່າສະມາຊິກພວກເຮົາສົນໃຈຫຼາຍທີ່ສຸດເນາະ. ຈຸດທີໜຶ່ງກໍແມ່ນເລື່ອງການຄຸ້ມຄອງຮ້ານເສີມຄວາມງາມນີ້ເນາະ, ເຊິ່ງວ່າຢູ່ໃນນັ້ນພວກເຮົາກໍມີກົດໝາຍປິ່ນປົວສະບັບປັບປຸງ, ມີລັດຖະດຳລັດເລກທີ 006/ປປທ ລົງວັນທີ 5 ມັງກອນ ປີ 2024 ແລ້ວນອກຈາກນັ້ນກໍມີມະຕິກອງປະຊຸມສະພານີ້ ເລກທີ 106/ສປຊ ລົງວັນທີ 20/11/2023 ນີ້ ກ່ຽວກັບການຮັບຮອງເອົາກົດໝາຍສະບັບປັບປຸງດັ່ງກ່າວ. ສະນັ້ນຢູ່ໃນກົດໝາຍດັ່ງກ່າວນັ້ນ ພາກທີ 1 ກໍໄດ້ລະບຸລະອຽດ ເປັນຕົ້ນແມ່ນຢູ່ໃນມາດຕາ 3 ນັ້ນເນາະ ໄດ້ອະທິບາຍຄຳສັບວ່າ ສູນປິ່ນປົວສະເພາະທາງ ຫຼື ໂຮງໝໍສະເພາະທາງ ໝາຍເຖິງສະຖານທີ່ປິ່ນປົວສະເພາະໃດໜຶ່ງ ບໍ່ວ່າຈະເປັນຕາ, ແຂ້ວ, ຜິວໜັງ, ຮ້ານສັນຍະກຳຕົບແຕ່ງ ຫຼືວ່າເສີມຄວາມງາມຕ່າງໆ ຫຼືວ່າຈົນຮອດຈຸລັງຕົ້ນ ແລະ ສະເຕັມເຊວເນາະ. ສະນັ້ນສູນໂຕນີ້ນີ້ ມັນຈະຕ້ອງມີແພດປິ່ນປົວສະເພາະທາງ ເພາະວ່າຢູ່ໃນກົດໝາຍປິ່ນປົວໄດ້ລະບຸວ່າ ທຸກຢ່າງທີ່ວ່າມີການເຈາະ ຫຼືວ່າເຮົາເອີ້ນວ່າຫັດຖະການທາງດ້ານການແພດ ມີການເຈາະ, ການແທງ, ການດູດ, ການຖູຕ່າງໆ ຕ້ອງໄດ້ຜ່ານກົມປິ່ນປົວ ຫຼືວ່າກະຊວງສາທາລະນະສຸກພວກເຮົາເປັນຜູ້ອອກອະນຸມັດ. ແຕ່ວ່າປັດຈຸບັນນີ້ກົດໝາຍປິ່ນປົວພວກເຮົາຮັບຮອງແລ້ວ ເຮົາເຜີຍແຜ່ບໍ່ທັນທົ່ວເຖິງທົ່ວປະເທດ, ຍັງພາກເໜືອພາກສຸດທ້າຍ. ພາຍຫຼັງເຜີຍແຜ່ແລ້ວ ພວກເຮົາຈະຕ້ອງໄດ້ປຶກສາຫາລືກັບກະຊວງວັດທະນະທຳຖະແຫຼງຂ່າວນັ້ນ ເພາະວ່າຜ່ານມານີ້ອອກໃບອະນຸຍາດລະແມ່ນກະຊວງດັ່ງກ່າວເນາະ. ທີ່ຈິງກົດໝາຍປິ່ນປົວໄດ້ອອກມາແລ້ວວ່າ ທຸກຢ່າງທີ່ມີຫັດຖະການທາງດ້ານການແພດ ຕ້ອງແມ່ນຜ່ານກະຊວງສາທາລະນະສຸກເປັນຜູ້ອອກໃບປະກອບວິຊາຊີບໃຫ້ເນາະ. ແລ້ວອີກຈຸດໜຶ່ງ, ຈຸດທີສອງ ກໍແມ່ນເລື່ອງການຄຸ້ມຄອງລາຄາຢາ ແລະ ຜະລິດຕະພັນການແພດນີ້. ເຊິ່ງວ່ານອນຢູ່ໃນມາດຕາ 62 ນີ້. ສະນັ້ນການຄວບຄຸມລາຄານີ້ ທີ່ຈິງພວກເຮົາກໍມີນິຕິກຳລຸ່ມກົດໝາຍອອກມາແລ້ວ, ແຕ່ວ່າພວກເຮົາຈະຕ້ອງໄດ້ເອົາໃສ່ ເພາະວ່າກົດໝາຍສະບັບດັ່ງກ່າວນີ້ເລີ່ມສ້າງແຕ່ປີ 2000 ເນາະ, ມາປັບປຸງປີ 2011, ຊຸດນີ້ປັບປຸງອີກ ຖືວ່າເປັນເທື່ອທີສາມແລ້ວເນາະ, ປັບປຸງເທື່ອທີສອງແລ້ວ. ແລ້ວຢູ່ໃນນັ້ນ ພວກເຮົາຈະຕ້ອງໄດ້ເອົາໃສ່ ໂດຍສະເພາະແມ່ນການຄວບຄຸມລາຄານີ້ ເພື່ອວ່າເປັນບ່ອນອີງໃນການຈັດຕັ້ງປະຕິບັດຂອງພວກເຮົາ. ແລ້ວຢູ່ໃນນັ້ນ ສິນຄ້າທີ່ວ່າຈຳໜ່າຍຢູ່ໃນສັງຄົມນີ້ ທີ່ວ່າກະຊວງອຸດສາຫະກຳການຄ້າກໍໄດ້ກຳນົດອອກມາແລ້ວວ່າ ຕ້ອງໄດ້ແຈ້ງຕໍ່ຜູ້ບໍລິໂພກ ລວມທັງຢາປົວພະຍາດເນາະ. ອັນນີ້ທາງກະຊວງອຸດສາຫະກຳການຄ້າເຂົາເຈົ້າກໍອອກ, ແຕ່ວ່າຢູ່ໃນໄລຍະທີ່ຜ່ານມານີ້ ຢູ່ບັນດາຄລີນິກຕ່າງໆ ທີ່ວ່າບາງບ່ອນເນາະ ກໍບໍ່ແມ່ນໝົດທຸກບ່ອນ ຍັງມີຫາງສຽງຢູ່. ຖ້າວ່າພວກເຮົາໄປສົມທຽບບັນດາປະເທດທີ່ພັດທະນາແລ້ວ ຢູ່ບັນດາຄລີນິກຕ່າງໆ ເຂົາເຈົ້າຈະໃຫ້ການບໍລິການ ໃຫ້ຄຳປຶກສາ ການກວດ. ສຳລັບຢາລະແມ່ນເຂົາເຈົ້າໃຫ້ໄປຊື້ຢູ່ຮ້ານຂາຍຢາ, ແຕ່ວ່າຢູ່ບ້ານເຮົາກໍຍັງເຮັດບໍ່ທັນໄດ້. ສະນັ້ນພວກເຮົາຈຶ່ງເຮັດກົດໝາຍອອກມານີ້ ເພື່ອວ່າຄຸ້ມຄອງ. ຍ້ອນຫຍັງ? ຍ້ອນວ່າຢູ່ໃນໄລຍະທີ່ຜ່ານມານີ້ເນາະ ການເຂົ້າໄປໃຊ້ບໍລິການປິ່ນປົວບາງແຫ່ງ ບາງເທື່ອກໍແກະແຜງຢາອອກ, ບາງເທື່ອກໍແກະສະຫຼາກຢາອອກ, ບາງເທື່ອກໍມາບົດເປັນຝຸ່ນປົນກັນເນາະ. ສະນັ້ນຢູ່ໃນຈຸດນີ້ນີ້ ເຮົາຈຶ່ງກຳນົດລາຄາ, ອັນໜຶ່ງກຳນົດບໍ່ໄດ້, ອັນສອງມາ ເວລາເກີດອາການແພ້ນີ້ ເຮົາບໍ່ຮູ້ຊ້ຳວ່າແມ່ນຢາຫຍັງ ເວລາເອົາໄປໂຮງໝໍເນາະ. ແລ້ວນອກຈາກນັ້ນ ບາງບ່ອນເຂົາເຈົ້າບໍ່ໄດ້ກຳນົດວ່າ ອັນນີ້ລາຄາບໍລິການເທົ່ານີ້, ລາຄາຢາເທົ່ານີ້, ລາຄາໃຫ້ຄຳປຶກສາເທົ່ານີ້. ອັນນີ້ແມ່ນຂ້າພະເຈົ້າຢາກເວົ້າສະເພາະແຕ່ວ່າບ່ອນທີ່ວ່າຍັງເຮັດບໍ່ທັນໄດ້, ແຕ່ທັງນີ້ທັງນັ້ນ ທາງຂະແໜງການພວກເຮົາຈະຕ້ອງມີໂຄງສ້າງລາຄາທັງໝົດ. ເພື່ອຫຍັງ? ເພື່ອວ່າດັດສົມລາຄາໃນກໍລະນີເກີດມີບັນຫາຕ່າງໆທາງດ້ານສາທາລະນະສຸກເນາະ, ເກີດມີອື່ນໆ ຫຼືວ່າການລະບາດຂອງພະຍາດຕ່າງໆ. ສະນັ້ນ ທາງພາກລັດຂອງພວກເຮົາຈະຕ້ອງເຂົ້າໄປດັດສົມລາຄາດັ່ງກ່າວນັ້ນເນາະ ຈຸດນີ້. ແລ້ວອີກຈຸດໜຶ່ງທີ່ວ່າຕິດພັນກັບໂຕນີ້ກໍແມ່ນເລື່ອງນ້ຳກະທ່ອມນີ້ ຢູ່ໃນໄລຍະທີ່ຜ່ານມາ. ທີ່ຈິງຂ້າພະເຈົ້າບໍ່ທັນໄດ້ສະຫຼຸບມາມື້ນີ້, ເຮົາມີຕົວເລກຫຼາຍປີມານີ້ ແລ້ວກໍມີຕົວເລກປະຈຳເດືອນອີກ, ແລ້ວກໍມີຕົວເລກສະຫຼຸບຊ່ວງທີ່ວ່າຄົນໃຊ້ນ້ຳກະທ່ອມດັ່ງກ່າວ ຫຼືວ່າສານເສບຕິດທີ່ເຂົ້າໄປໃຊ້ບໍລິການຊ່ວງທີ່ວ່າປີໃໝ່ຫັ້ນ. ໃນໄລຍະນີ້ຖືວ່ານ້ຳກະທ່ອມນີ້ກໍຖືວ່າປະເທດໃກ້ຄຽງພວກເຮົາ ເຂົາເຈົ້າກໍຈັດເຂົ້າເປັນຢາເສບຕິດປະເພດທີຫ້ານັ້ນ, ມີກັນຊົງກັນຊາ, ມີນ້ຳກະທ່ອມ, ມີເຫັດຂີ້ຄວາຍ. ອັນນີ້ຖືວ່າເປັນຢາ ພວກເຮົາຈະຈັດເປັນຫ້າປະເພດຂອງປະເພດຢາເສບຕິດ. ແຕ່ວ່າຢູ່ໃນນ້ຳກະທ່ອມນັ້ນ ມັນກໍມີສານເສບຕິດນັ້ນ ທີ່ເຮົາພົບ ເຂົາເອີ້ນວ່າເມຕາຈີນິນນີ້ເນາະ ຢູ່ໃນອັນກາໂລອິດຂອງມັນນັ້ນນະ. ສະນັ້ນ ທີ່ວ່າບັນຫາຟົດເດືອດຢູ່ໃນສັງຄົມ ກໍແມ່ນຜູ້ທີ່ນຳເອົາໃບກະທ່ອມນັ້ນມາ. ສ່ວນຫຼາຍເຂົາເຈົ້າ ຈາກທີມງານພວກເຮົາລົງໄປກວດກາ ໄປສອບສວນນີ້ ເຂົາເຈົ້າຈະເອົາປະມານ 10 ໃບນີ້ແຫຼະ ມາຕົ້ມ ແລ້ວກໍໃສ່ຢາ ເປັນໂຕດີທິສຕິນນີ້ ເຮົາຫ້າມ ເພາະວ່າໂຕນີ້ມັນລະງັບລະບົບປະສາດເດ້. ແລ້ວກໍໄປປະສົມກັບນ້ຳໝາກພ້າວບໍ ໃບເຕີຍບໍ ອີໂອຊິຕ່າງໆ ນ້ຳອີໂອຊິຕ່າງໆ ເພື່ອວ່າເຮັດໃຫ້ມັນກິນງ່າຍ ແລ້ວກໍໄປຂາຍເນາະ. ແຕ່ວ່າສຸດທ້າຍກໍຈົບຫັ້ນ. ແຕ່ວ່າທັງນີ້ທັງນັ້ນ ພວກເຮົາກໍໄດ້ປະສານກັບທາງເຈົ້າໜ້າທີ່ ປກສ ນັ້ນ. ສຳລັບຂະແໜງການຂອງເຮົາແລ້ວ ການປິ່ນປົວ ໃນການບຳບັດ ໃນການເບິ່ງແຍງຜູ້ທີ່ວ່າເຂົ້າມາແບບສຸກເສີນເນາະ. ອັນນີ້ສຳຄັນກໍແມ່ນເລື່ອງສະຖາບັນຄອບຄົວທີ່ວ່າ ຫຼືວ່າສັງຄົມທີ່ວ່າຈະຕ້ອງເອົາໃຈໃສ່ຊ່ວຍກັນນະ. ແລ້ວອັນນີ້ຂ້າພະເຈົ້າຍັງບໍ່ທັນເວົ້າເລື່ອງໄນໂຕຣເຈນ ເລື່ອງໝາກປຸມເປົ້າຕ່າງໆເນາະ. ແລ້ວອີກຈຸດໜຶ່ງກໍແມ່ນສຳລັບບັນຫາເລື່ອງການໂຄສະນານີ້ ຢາ ຫຼືວ່າຜະລິດຕະພັນ ຫຼືວ່າອາຫານເສີມທາງເຄື່ອງ ຫຼືວ່າອັນອາຫານເສີມຕ່າງໆທາງອອນລາຍນີ້ນະ. ທີ່ຈິງແລ້ວພວກເຮົາກໍມີລະບຽບການຂອງພວກເຮົາໃນການຄຸ້ມຄອງ ຫຼືວ່າແກ້ໄຂບັນຫາເລື່ອງການໂຄສະນາ ເສີມສຸຂະພາບ ຫຼືວ່າເຄື່ອງສຳອາງນີ້ ທີ່ວ່າໂອ້ອວດສັບພະຄຸນຕ່າງໆ ເປັນຕົ້ນແມ່ນຢູ່ໃນຕາມສື່ສັງຄົມອອນລາຍຕ່າງໆນີ້ເນາະ. ເພາະວ່າການໂຄສະນາດັ່ງກ່າວນີ້ ຖືວ່າມີຈຳນວນໜຶ່ງທີ່ວ່າ ບໍ່ໄດ້ຮັບອະນຸຍາດທາງດ້ານເນື້ອໃນຈາກກົມອາຫານ ແລະ ຢານີ້. ທີ່ຈິງການທີ່ຈະເອົາຜະລິດຕະພັນຕ່າງໆໄປໂຄສະນາ ຕ້ອງໄດ້ຜ່ານເນື້ອໃນຈາກກົມອາຫານ ແລະ ຢາຂອງພວກເຮົາກ່ອນ. ແຕ່ວ່າຢູ່ໃນໄລຍະທີ່ຜ່ານມາແລ້ວ ເຫັນວ່າຫຼາຍພາກສ່ວນເນາະ ເປັນຕົ້ນແມ່ນຜູ້ທີ່ຂາຍອອນລາຍນີ້ ເອົາໄປໂຄສະນາເກີນຄວາມເປັນຈິງ ຄືເຮົາໄດ້ຍົກມາ ບາງທ່ານຍົກມາຫັ້ນແຫຼະ. ຢານີ້ສາມາດປົວໄດ້ໝົດທຸກອັນ ເປັນຢາເທວະດາ ປົວມະເຮັງກໍໄດ້ ປົວເບົາຫວານກໍໄດ້ເນາະ. ອັນນີ້ຖືວ່າເປັນການໂຄສະນາທີ່ວ່າເກີນຄວາມເປັນຈິງ. ເພາະຢູ່ໃນໄລຍະທີ່ຜ່ານມາ ຖືວ່າພວກເຮົາມີກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ໂຕເລກທີ 07 ລົງວັນທີ 2011 ແລ້ວ ແລ້ວກົດໝາຍອາຫານພວກເຮົາກໍມີ ສະບັບເລກທີ 33/ສພຊ ລົງວັນທີ 24 ກໍລະກົດ 2013 ນີ້. ອັນນີ້ຖືວ່າພວກເຮົາມີນິຕິກຳໝົດ. ແລ້ວນອກຈາກນັ້ນ ພວກເຮົາກໍຍັງມີຂໍ້ຕົກລົງວ່າດ້ວຍການຄຸ້ມຄອງການໂຄສະນາຢາ ແລະ ຜະລິດຕະພັນການແພດ ສະບັບເລກທີ 1419/ສທ ລົງວັນທີ 6 ກໍລະກົດ 2016 ເນາະ. ອັນນີ້ຖືວ່າພວກເຮົາມີຂໍ້ຕົກລົງໃນການຄຸ້ມຄອງນັບຕັ້ງແຕ່ການໂຄສະນາຕ່າງໆ. ແຕ່ວ່າສິ່ງທ້າທາຍນີ້ກໍແມ່ນການໂຄສະນາທາງອອນລາຍນີ້ ສ່ວນຫຼາຍຈະເປັນບຸກຄົນເນາະ ເຮັດແບບທຸລະກິດ ບໍ່ມີເນາະ ບໍ່ມີສຳນັກງານອົງການ ຢາກໂຄສະນາກໍໂຄສະນາຂາຍເລີຍ. ບາງເທື່ອພວກເຮົາກໍເຂົ້າບໍ່ເຖິງຊ້ຳ ບາງເທື່ອໂຄສະນາບໍ່ແມ່ນຢູ່ບ້ານເຮົາຊ້ຳ ໄປຢູ່ຟາກນັ້ນກໍມີຫັ້ນນະ. ສະນັ້ນຢູ່ໃນຈຸດນີ້ ຂ້າພະເຈົ້າຄິດວ່າເປັນການຫຍຸ້ງຍາກທີ່ສຸດເນາະ. ອີກຢ່າງເລື່ອງທຸລະກິດໃນການຂົນສົ່ງກໍຊຸມື້ ຈົນແມ່ນຕ່າງເຂົາເຈົ້າກໍໃຊ້ພວກນີ້ນີ້ໃນການຂົນສົ່ງຕ່າງໆ ຄຸ້ມຄອງການໂຄສະນາທາງສື່ອອນລາຍຕ່າງໆ. ສະນັ້ນ ຂ້າພະເຈົ້າຄິດວ່າລຳພັງຂະແໜງການສາທາລະນະສຸກຂອງພວກເຮົາ ຂະແໜງດຽວກໍຍາກໃນການຄຸ້ມຄອງການໂຄສະນາຕ່າງໆ. ສະນັ້ນ ທາງກະຊວງຖະແຫຼງຂ່າວ, ທາງກະຊວງເຕັກໂນໂລຢີ, ທາງກະຊວງ ປກສ ຕ່າງໆ ຂ້າພະເຈົ້າຄິດວ່າພວກເຮົາຄວນຈະມີການມີສ່ວນຮ່ວມນຳກັນໃນການຄຸ້ມຄອງດັ່ງກ່າວເນາະ. ແລ້ວອີກຈຸດໜຶ່ງກ່ຽວກັບການຄຸ້ມຄອງບຸກຄະລາກອນຢູ່ໃນຮ້ານຂາຍຢານີ້ ເປັນຕົ້ນແມ່ນຢູ່ຮ້ານຂາຍຢາຍ່ອຍຕ່າງໆ. ທີ່ຈິງແລ້ວຢູ່ໃນການຄຸ້ມຄອງບຸກຄະລາກອນບໍລິການຢານີ້ ພວກເຮົາກໍໄດ້ອີງຕາມຢາ ແລະ ຜະລິດຕະພັນການແພດ ສະບັບປັບປຸງເລກທີ 07/ສພຊ ລົງວັນທີ 21 ທັນວາ ປີ 2011 ນີ້ເນາະ. ເຊິ່ງໃນນັ້ນພວກເຮົາກໍໄດ້ກຳນົດຢູ່ໃນມາດຕາ 12 ແລ້ວວ່າ ການດຳເນີນທຸລະກິດຢາຕ່າງໆນີ້ ຫຼືວ່າຜະລິດຕະພັນທາງການແພດນີ້ ຕ້ອງແມ່ນໄດ້ຮັບການເຫັນດີ ແລະ ອະນຸຍາດທາງດ້ານວິຊາການຈາກກະຊວງສາທາລະນະສຸກ. ສະນັ້ນ ຜູ້ທີ່ໄປຂາຍກໍຕ້ອງແມ່ນນັກການຢາ ແລະ ຫຼືວ່ານັກເພສັດຊະກອນນີ້ ຫຼືວ່າເພສັດຊະກອນຊ່ວຍ ຫຼືວ່ານັກເຕັກນິກການຢາ. ອັນນີ້ຢາໄດ້ ທີ່ຈິງຂ້າພະເຈົ້າມີອັນເອກະສານ ທາງເຮົາໄດ້ລົງໄປກວດແລ້ວ ທັງກວດຢູ່ຕາມດ່ານ ທັງກວດຢູ່ຕາມຮ້ານຂາຍຢາ ທັງກວດຢູ່ໂຮງໝໍ. ຂ້າພະເຈົ້າຈະຍົກໃຫ້ບັນດາທ່ານຟັງໜ້ອຍໜຶ່ງບັດແລ້ວເນາະ. ສະນັ້ນ ຢູ່ໃນປັດຈຸບັນນີ້ ຖືວ່າພວກເຮົາກໍໄດ້ລົງຕິດຕາມກວດກາປົກກະຕິ ແລ້ວທາງນະຄອນຫຼວງເຂົາເຈົ້າກໍໄດ້ເຮັດວຽກ ໂດຍສະເພາະຂ້າພະເຈົ້າຍົກຢູ່ນະຄອນຫຼວງວຽງຈັນນີ້ ເວລາລົງໄປກວດ ເຂົາເຈົ້າຈະກວດໝົດຮອບດ້ານເລີຍ ນັບຕັ້ງແຕ່ປະຕັງຢາໝົດອາຍຸ ແລ້ວໄປຕໍ່ອາຍຸແລ້ວບໍ່ ຜູ້ຂາຍຢາແມ່ນເພສັດຊະກອນແທ້ບໍ່ເນາະ ແລ້ວຢາທີ່ໝົດ ຢາຕ້ອງຫ້າມຕ່າງໆ ແມ່ນທາງການ ແລະ ຢາພວກເຮົາຖືວ່າໄດ້ເຮັດວຽກເປັນປົກກະຕິ ແລ້ວພວກເຮົາກໍຍຶດຈັບທຳລາຍໄດ້ຫຼາຍ ລວມຮອດການປັບໃໝ ການກ່າວເຕືອນອີກຕົວນີ້ເນາະ. ແລ້ວອີກຈຸດໜຶ່ງທີ່ວ່າຂ້າພະເຈົ້າຢາກຍົກມາກໍແມ່ນເລື່ອງກ່ຽວກັບສານເຄມີຕົ້ນນີ້ ທີ່ວ່າບັນດາຜູ້ແທນຂອງພວກເຮົາໃຫ້ຄວາມສົນໃຈຫຼາຍທີ່ສຸດ ກໍແມ່ນເລື່ອງການຄຸ້ມຄອງສານເຄມີລະຫວ່າງຂະແໜງການສາທາລະນະສຸກພວກເຮົາ. ໃນນີ້ບໍ່ສະເພາະແຕ່ຂະແໜງການສາທາລະນະສຸກ ພວກເຮົາຈະ ຂະແໜງການກະສິກຳ, ຂະແໜງການໂຍທາກໍໄດ້ໃຊ້ ໂດຍສະເພາະເລື່ອງນ້ຳຕ່າງໆເນາະ. ສະນັ້ນຢູ່ໃນຈຸດນີ້ນີ້ ຖືວ່າ ອັນນີ້ພວກເຮົາເຮັດມາແຕ່ 2005 ພຸ້ນເດ້. ພວກເຮົາມີຂໍ້ຕົກລົງສະບັບເລກທີ 08/ກສຊ ລົງວັນທີ 4 ມັງກອນ 2000 ຕໍ່ມາພວກເຮົາມີຂໍ້ຕົກລົງ 56/ກສຊ ລົງວັນທີ 19 ເມສາ 2006 ນັ້ນ ປະເພດຕິດ ອອກລິດຕໍ່ຈິດປະສາດ ແລະ ສານເຄມີຕົ້ນ. ອັນນີ້ຖືວ່າພວກເຮົາເຮັດເປັນປົກກະຕິຢູ່ໃນໄລຍະທີ່ຜ່ານມາ. ປານນີ້ ປີ 2016 ນີ້ຖືວ່າພວກເຮົາມີກົດໝາຍວ່າດ້ວຍການຄຸ້ມຄອງເຄມີ ເລກທີ 020 ທັບ ປຕທ ລົງວັນທີ 12 ກັບການຄຸ້ມຄອງເຄມີເຄື່ອງສຳອາງ. ສະນັ້ນ ຜ່ານມານີ້ຖືວ່າພວກເຮົາອີງໃສ່ຫຼາຍລະບຽບການ. ໃນນັ້ນ ການເຄມີ ພວກເຮົາຍັງອີງໃສ່ລະບຽບຂອງອາຊຽນອີກ ຫຼືວ່າ ACD ນີ້ ພວກເຮົາເຮັດຢູ່ກັນ. ສະນັ້ນ ການນຳໃຊ້ເຄມີຕ່າງໆຢູ່ໃນໄລຍະທີ່ຜ່ານມາແລ້ວ ສະເພາະຂະແໜງການສາທາລະນະສຸກຂອງພວກເຮົາແມ່ນ ພວກເຮົາໄດ້ຂຶ້ນແຜນຄວາມຕ້ອງການຢູ່ໃນແຕ່ລະປີຫັ້ນ ແລະ ປັດຈຸບັນນີ້ພວກເຮົາສົ່ງໃຫ້ກະຊວງອຸດສາຫະກຳການຄ້າ ທາງຕັ້ງສາກົນ. ເຄມີດັ່ງກ່າວນີ້ຖືວ່າເປັນເຄມີຕົ້ນ ເປັນສານເຄມີໜຶ່ງທີ່ວ່າສາມາດນຳໃຊ້ໃນການຢາເສບ ໂດຍສະເພາະທີ່ວ່າຢາບ້າ ພວກເຮົາເອີ້ນຜ່ານມາເນາະ. ອັນນີ້ກໍຖືວ່າເປັນຈຸດໜຶ່ງທີ່ວ່າສຳຄັນທີ່ສຸດ. ແລ້ວນອກຈາກນັ້ນ ຂ້າພະເຈົ້າຄິດວ່າ ຫຼືວ່າບັນຫາເລື່ອງອາຫານເສີມຕ່າງໆ ອັນນີ້ພວກເຮົາກໍຂອບໃຈນຳບັນດາທ່ານສະມາຊິກສະພາແຫ່ງຊາດ ທີ່ ເພາະວ່າບາງທ່ານກໍຍັງສົນໃຈວ່າແມ່ນຢາຫຼືບໍ່ ເປັນເສີມສຸຂະພາບນີ້ເນາະ ເຊິ່ງຖືວ່າເປັນສິນຄ້າທີ່ໃຊ້ ຫຼືວ່າແມ່ນເລື່ອງຜະລິດຕະພັນຕ່າງໆນີ້ ແມ່ນເພື່ອເປັນການບຳລຸງຮ່າງກາຍຂອງພວກເຮົາເນາະ. ມັນກະຕ່າງກັບເຄື່ອງສຳອາງນັ້ນ. ສະເພາະເຄື່ອງສຳອາງນີ້ກະໝາຍເຖິງຜະລິດຕະພັນທີ່ປຸງແຕ່ງເພື່ອໃຊ້ ສ່ວນຫຼາຍກະແມ່ນບໍລິເວນຜິວໜັງນີ້ເນາະ ຫຼືວ່າສ່ວນໃດສ່ວນໜຶ່ງຂອງຮ່າງກາຍ ອາດຈະເປັນການທາ ຖູ ເປັນການນວດຕ່າງໆ ເພື່ອວ່າຄວາມສະອາດ ຫຼືວ່າເສີມຄວາມງາມຫັ້ນແຫຼະ. ສຳຄັນກະເວລາໃຊ້ໄປແລ້ວກະມີການປ່ຽນຮູບຫັ້ນແຫຼະ ຫຼືວ່າໜ້າຕາເຮັດໃຫ້ງາມຂຶ້ນເນາະ. ອັນນີ້ຖືວ່າພວກເຮົາມີອັນຄຸ້ມຄອງໝົດ. ແຕ່ວ່າຂ້າພະເຈົ້າຢາກຍົກໃຫ້ບັນດາທ່ານເຫັນຈຸດໜຶ່ງ ໂດຍສະເພາະແມ່ນວຽກກວດກາອາຫານ ແລະ ຢາຂອງພວກເຮົາຢູ່ໃນໄລຍະ ອາຫານພວກເຮົາກໍໄດ້ ວ່າເຮົາມີກົດໝາຍວ່າດ້ວຍອາຫານນີ້ ຈະເອົານຳເປັນກົດປັບປຸງຢູ່ໃນກອງປະຊຸມສະພາແຫ່ງຊາດຊຸດທີ 10 ນີ້ເນາະ. ເຊິ່ງວ່າຢູ່ໃນນັ້ນວຽກກວດກາຢາຂອງພວກເຮົານີ້ ສະເພາະກວດກາຢູ່ໃນຂົງເຂດລັດຂອງພວກເຮົາຢູ່ໃນ ແມ່ນກວດຢູ່ແຕ່ລະໂຮງໝໍ ໂດຍສະເພາະໂຮງໝໍລັດຂອງພວກເຮົານີ້. ຂ້າພະເຈົ້າສັງລວມເອົາ 2021 ຫາປີ 2025 ນີ້ ພວກເຮົາກວດທັງໝົດ 44 ແຫ່ງ ຢູ່ໃນສູນກາງ ຢູ່ໃນແຂວງ ແລະ ເມືອງ. ແລ້ວຢູ່ໃນນັ້ນ ຢາທີ່ວ່າພວກເຮົາກວດທັງໝົດນີ້ ມີ 9079 ລາຍການ. ອັນນີ້ຖືວ່າຄະນະກວດກາຂອງພວກເຮົາໄດ້ລົງເຮັດວຽກຕົວຈິງ. ໃນນັ້ນມັນກໍມີຢາທີ່ບໍ່ຂຶ້ນທະບຽນຈຳນວນໜຶ່ງ. ອັນນີ້ຂ້າພະເຈົ້າຈະບໍ່ໄດ້ເວົ້າຊະ ມັນຫຼາຍບັນດາທ່ານ ແລະ ມູນຄ່າກໍສູງອີກເກືອບຕື້ເນາະ ອັນນີ້. ແລ້ວສະເພາະເອກະຊົນນີ້ ຖືວ່າພວກເຮົາກໍໄດ້ລົງເກັບກຳຂໍ້ມູນ ໂດຍສະເພາະແມ່ນເລື່ອງນ້ຳກະທ່ອມຕ່າງໆ ອັນນີ້ຖືວ່າຂ້າພະເຈົ້າໄດ້ສະເໜີໄປແລ້ວ. ແຕ່ວ່າຢູ່ໃນນັ້ນ ເຂົາເຈົ້າໄດ້ລົງໄປກວດຢູ່ 11 ແຫ່ງ 10 ບ້ານ 7 ເມືອງ ຢູ່ໃນນະຄອນຫຼວງນີ້ ພົບກໍປະມານ 140 ຕຸກນີ້ ມູນຄ່າກໍ 4 ລ້ານປາຍ. ອັນນີ້ກໍໄດ້ຍຶດອາຍັດເອົາເນາະ. ແລ້ວນອກຈາກນັ້ນ ເວລາພວກເຮົາລົງກວດຕົວຈິງຢູ່ຮ້ານຂາຍຢານີ້ ພົບຢາທີ່ບໍ່ຂຶ້ນທະບຽນຢູ່ຮ້ານຂາຍຢາຍ່ອຍ ແລະ ຄລີນິກເອກະຊົນນີ້ ມີຈຳນວນຫຼາຍບັນດາທ່ານ. ອັນນີ້ຂ້າພະເຈົ້າບໍ່ໄດ້ຍົກ ອາດຈະສົ່ງຕົວເລກໃຫ້ທາງຄະນະປະທານ. ແລ້ວນອກຈາກນັ້ນກໍຖືວ່າມູນຄ່າສູງຫັ້ນແຫຼະບັນດາທ່ານ ຢາທີ່ວ່າບໍ່ໄດ້ຂຶ້ນທະບຽນນີ້. ແລ້ວນອກຈາກນັ້ນຍັງພົບຢາຕ້ອງຫ້າມ, ຢາຊຸດ, ຢາຊຸມ, ຢາທີ່ບໍ່ມີສະຫຼາກ, ຢາໝົດອາຍຸອີກ ຢູ່ບັນດາຮ້ານຂາຍຢາຍ່ອຍຕ່າງໆ ທີ່ວ່າພວກເຮົາກວດ 2021 ຫາ 25 ນີ້ 3480 ລາຍການນີ້ ມູນຄ່າກໍ 40 ປາຍລ້ານເນາະ. ແລ້ວນອກຈາກນັ້ນ ຢູ່ໃນໄລຍະຊ່ວງ 2022-23 ນີ້ ຖືວ່າທາງກອງກວດກາພວກເຮົາລົງໄປກວດຍຶດຢາປິ່ນປົວໂຄວິດ ຫຼືວ່າຜະລິດຕະພັນປ້ອງກັນໂຄວິດທີ່ຕົກມາດຕະຖານນີ້ ຫຼາຍລາຍການ ອັນນີ້ມາດຕະຖານ ຫຼາຍລ້ານມູນຄ່າເນາະ. ແລ້ວຢາທີ່ນຳເຂົ້າບໍ່ຖືກຕ້ອງ, ຢາເຖື່ອນ, ຢາຮຽນແບບ ຕ່າງໆ ອັນນີ້ຖືວ່າຈຳນວນທີ່ກວດພົບແມ່ນ 1,230 ແຜງ, ມູນຄ່າກໍເກືອບ 100 ລ້ານໂຕນີ້ເນາະ. ແລ້ວນອກຈາກນັ້ນກໍມີຢາພື້ນເມືອງອື່ນໆ ທີ່ວ່າພວກເຮົາພົບຢູ່ໃນໄລຍະທີ່ຜ່ານມາ. ສຳລັບການລົງກວດກາເຄື່ອງສຳອາງນີ້ ຢູ່ຂັ້ນແຂວງນະຄອນຫຼວງປີ 2021 ຫາປີ 2025 ນີ້ ຖືວ່າພວກເຮົາກວດຈຳນວນ 255 ລາຍການເນາະ, ມູນຄ່າກໍສູງ ກໍ 68 ລ້ານກວ່າເນາະໂຕນີ້. ແລ້ວສຳລັບວຽກການປະຕິບັດມາດຕະການ ແລະ ປັບໃໝຢາ ແລະ ຜະລິດຕະພັນການແພດນີ້ ໝາຍຄວາມວ່າ ຜະລິດຕະພັນຢາພື້ນເມືອງ, ຜະລິດຕະພັນເສີມສຸຂະພາບ ແລະ ເຄື່ອງສຳອາງນີ້ ມີ 140 ກໍລະນີ, ພວກເຮົາປັບໃໝນີ້ ມູນຄ່າທັງໝົດ 200 ກວ່າລ້ານ ອັນນີ້ເນາະ. ອັນນີ້ແມ່ນກອງກວດກາພວກເຮົາໄດ້ເຮັດເນາະ. ແລ້ວນອກຈາກນັ້ນ ການທຳລາຍຢາ ແລະ ຜະລິດຕະພັນການແພດເຄມີ ແລະ ເຄື່ອງສຳອາງນີ້ ຖືວ່າມີຈຳນວນທັງໝົດ 364 ລາຍການ, ລວມມູນຄ່ານີ້ 2 ຕື້ກວ່າກີບ ແລ້ວກະ 2 ລ້ານກວ່າບາດ ແລ້ວກະມີຢູ່ປະມານ 3 ລ້ານປາຍໂດລາສະຫະລັດ. ອັນນີ້ຖືວ່າສະຫຼຸບສັງລວມຫຍໍ້ຢູ່ໃນໄລຍະ 5 ປີທີ່ຜ່ານມາ ກ່ຽວກັບວຽກງານກວດກາອາຫານ, ລວມໄປຮອດຜະລິດຕະພັນອາຫານເສີມ ຫຼືວ່າເຄື່ອງສຳອາງຕ່າງໆ ທີ່ວ່າພວກເຮົາໃຊ້ຢູ່ໃນໄລຍະທີ່ຜ່ານມາ. ສະນັ້ນ ການມີຄຳເຫັນຊີ້ແຈງແບບຫຍໍ້ໆຂອງຂ້າພະເຈົ້າຕໍ່ບັນດາຄະນະປະທານ ກໍຄືບັນດາທ່ານສະມາຊິກສະພາແຫ່ງຊາດ ມາຮອດນີ້ກໍຖືວ່າສິ້ນສຸດເນາະ. ແຕ່ວ່າທັງນີ້ທັງນັ້ນ ຂ້າພະເຈົ້າຂໍຮັບເອົາການປະກອບຄຳຄິດຄຳເຫັນ ຫຼືວ່າການສະເໜີຂອງບັນດາທ່ານສະມາຊິກສະພາແຫ່ງຊາດນີ້ ເພື່ອວ່າສືບຕໍ່ປຶກສາຫາລືຄົ້ນຄວ້າຢູ່ໃນຄະນະກຳມະການຂອງພວກເຮົາ ແລ້ວຈະມາຊີ້ແຈງເພີ່ມເຕີມຢູ່ໃນວັນທີ 25 ນີ້ເນາະ. ດ້ານທ້າຍນີ້ກໍອວຍພອນໃຫ້ຄະນະປະທານ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ມີກຽດ, ທ່ານຍິງທ່ານຊາຍ ມີສຸຂະພາບແຂງແຮງ, ມີພະລານາໄມສົມບູນ. ຂໍຂອບໃຈ.